ອ້າຍອີ່ມລະ ອ້າຍບໍ່ຄ່ອຍປານໃດດອກ. ສ່ວນຫຼາຍບໍ່ຄ່ອຍມັກປານໃດ ບໍ່ຄ່ອຍມັກກິນນະ ເປັນຄົນບໍ່ມັກກິນນະ ຄັນຊິວ່າແລ້ວກໍໄດ້. ຢູ່ເຮືອນເຮັດຮີດເຮັດຫຍັງ ເປັນໝູເຮັດເປັດໄກ່ ໝູເປັດໄກ່ຫຼາຍໆໂຕ ອ້າຍກໍບໍ່ຄ່ອຍໄດ້ກິນນຳເຂົາເຈົ້າດອກ. ມື້ນີ້ກໍເຮັດຄືກັນນີ້ ມີໝູມີໄກ່ ມື້ອື່ນກໍເຮັດອີກນະ. ອ້າຍບໍ່ຄ່ອຍຢູ່ກິນນຳ ຢູ່ກໍບໍ່ຄ່ອຍໄດ້ກິນ ບໍ່ຄ່ອຍມັກກິນປານໃດ ເປັນຄົນບໍ່ຄ່ອຍມັກກິນນະ ກໍເລີຍນ້ອຍນະ ກໍເລີຍນ້ອຍ ກໍເລີຍຈ້ອຍນະ ກິນແຕ່ນ້ຳ. ມີອັນຫຼາຍໆຄົນມັກອັນຖາມບ່າວເພີນ ບໍ່ແມ່ນຫຼາຍໆຄົນແຫຼະ ບໍ່ກີ່ຄົນ ມັກຖາມ ແລ້ວກໍມັກເວົ້າອັນບ່າວເພີນວ່າ ມາຫຼິ້ນນຳນ້ອງໆນີ້ ໄດ້ໃຫ້ຫຍັງນ້ອງໆບໍ່ ແບບນີ້ນະ. ບ່າວເພີນໃຫ້ເນາະ ບ່າວເພີນໃຫ້ ບອກເລີຍວ່າບ່າວເພີນເອົາໃຫ້ ແຕ່ວ່າພຽງແຕ່ວ່າບ່າວເພີນບໍ່ໃຫ້ເຈົ້າເຫັນຊື່ໆ ບໍ່ໃຫ້ເຫັນ ບໍ່ໃຫ້ທຸກຄົນເຫັນຊື່ໆ. ແລ້ວມື້ນີ້ບ່າວເພີນຊິໃຫ້ເບິ່ງເນາະ ວ່າ ແລ້ວກໍຊິໃຫ້ເບິ່ງເປັນເທື່ອດຽວ ແລ້ວກໍເທື່ອສຸດທ້າຍ. ການທີ່ບ່າວເພີນມາຫຼິ້ນນຳນ້ອງໆ ສ່ວນຫຼາຍບ່າວເພີນກໍຈະເປັນກິດຈະກຳແບບເຮັດຢູ່ຄົວກິນ ແບບມີແຕ່ແນວຢູ່ແນວກິນແບບນີ້ ບໍ່ອັນໃດກໍອັນໜຶ່ງເນາະພີ່ນ້ອງເນາະ. ຫຼັງຈາກທີ່ບ່າວເພີນກັບແລ້ວ ບ່າວເພີນກໍໄດ້ເອົາເງິນໃຫ້ນ້ອງຄືກັນຫັ້ນແຫຼະ ແຕ່ລະຄົນບ່າວເພີນເອົາເງິນໃຫ້ ໃຫ້ໝົດ ບໍ່ແມ່ນ ບໍ່ມີໃຜວ່າບ່າວເພີນມາຫຼິ້ນນຳນ້ອງໆແລ້ວຊິມາກວນນ້ອງໆ ລົບກວນນ້ອງໆແລ້ວເມືອໂຕເປົ່າ. ບາງຄົນຄິດແຕ່ວ່າບ່າວເພີນໄດ້ຜົນປະໂຫຍດຈາກນ້ອງໆແຕ່ຝ່າຍດຽວ ທີ່ຈິງແລ້ວມັນບໍ່ແມ່ນແບບນັ້ນ. ທີ່ຈິງແລ້ວບ່າວເພີນໃຫ້ ແຕ່ພຽງແຕ່ວ່າບ່າວເພີນບໍ່ໃຫ້ເບິ່ງຊື່ໆ ບໍ່ໃຫ້ເຫັນຊື່ໆ ມັນຫຼັງໄມ ມັນຢູ່ຫຼັງໄມພີ່ນ້ອງເອີຍ ມັນບໍ່ໄດ້ຢູ່ຕໍ່ໜ້າກ້ອງ. ເມື່ອນີ້ເຈົ້າກໍເອົາໂທລະສັບເຈົ້າໄປຄືນປູ່ເຈົ້າຊະແຫຼະ ເຈົ້າກໍໄປຊື້ເຄື່ອງໃໝ່ຊະເດີ ອ້າຍຊິເອົາເງິນໃຫ້ໄປຊື້ ອ້າຍຊິເອົາເງິນໃຫ້ໄປຊື້ນີ້ ໜ້າຈະພໍຢູ່ດອກ. ອ້າຍໃຫ້ເຈົ້າໄປກ່ອນໜ້ານັ້ນກໍເທົ່າໃດ 600,000 ເນາະ. ໂດຍ. ອ້າຍກໍຊິໃຫ້ເຈົ້າອີກນີ້ ເຈົ້າໄປເລືອກເອົາເລີຍ ເຈົ້າຢາກໄດ້ລຸ້ນໃດ. ຮະ ອັນນີ້ເງິນເຈົ້ານີ້ ມີຄົນຝາກມາໃຫ້ ແລ້ວອັນເຂົາເຈົ້າໃຫ້ດ້ວຍຄວາມທີ່ແບບ ໃຫ້ແບບຮັກແພງເດ້ ບໍ່ແມ່ນໃຫ້ແບບເປັນຜູ້ບ່າວຜູ້ສາວ ໃຫ້ແບບເອັນດູຫັ້ນນະ ເຂົ້າໃຈບໍ່ ຄຳວ່າເອັນດູ? ອາເສັງແປພາສາມົ້ງໃຫ້ນ້ອງຟັງເລີຍເດີ ແບບຮັກແພງ ແບບເປັນນ້ອງເປັນນຸ່ງ ແບບເອັນດູ ແບບບໍ່ໄດ້ມັກໄດ້ຮັກແບບຜູ້ບ່າວຜູ້ສາວດອກ ເຂົາເຈົ້າໃຫ້ດ້ວຍຄວາມຮັກແພງແບບນີ້ນະ. ເປັນລູກເປັນຫຼານແບບນີ້ນະ ຂອບໃຈເຂົາເຈົ້າເດ້. ຂອບໃຈເດີ. ອັນພໍດີລາວເຫັນເຈົ້າດົນແລ້ວແຫຼະ ເຫັນເຈົ້າຕັ້ງແຕ່ຍັງນ້ອຍໆພຸ້ນ ລາວຕິດຕາມອ້າຍຫັ້ນນະ ແລ້ວກໍອ້າຍກໍບໍ່ຄ່ອຍໄດ້ມາຫຼິ້ນນຳເຈົ້າດອກ ແລ້ວພໍດີລາວບອກໃຫ້ອ້າຍມາຖ່າຍເບິ່ງເຈົ້າແດ່ ລາວຢາກນັ້ນເຫັນ ລາວເຫັນເປັນນີ້ ລາວກໍເລີຍຮູ້ວ່າເຈົ້າບໍ່ມີໂທລະສັບໃຊ້ ໂທລະສັບເພ ລາວກໍເລີຍອັນຝາກເງິນມາໃຫ້ອ້າຍ ອັນໃຫ້ມາໃຫ້ເຈົ້າໄປຊື້ເຄື່ອງໃໝ່. ຊິຊື້ຫຼືຊິແປງ? ຊື້ກໍໄດ້. ຊື້ເນາະ. ໂດຍ. ໄດ້ເຄື່ອງໃໝ່ແລ້ວ ໄດ້ເງິນຫຼາຍແລ້ວເນາະ ພໍຢູ່ດອກເງິນຫັ້ນ ເພາະວ່າເປັນ 6 ລ້ານປາຍ ມັນບໍ່ຈັກ ລວມກັບເງິນເກົ່າ ພໍຢູ່ດອກ. ເຈົ້າກໍໄປເລືອກເບິ່ງວ່າຊິຊື້ລຸ້ນໃດ ບອກພໍ່ແມ່ແດ່ເດີ. ໂດຍ. ຊ່ວຍພໍ່ແມ່ວ່າໄປເອົາເງິນມາແຕ່ໃສ ແມ່ນລັກເງິນອັນແມ່ບໍ່ ວ່າໄປຊື້ໂທລະສັບນີ້ ວ່າໃຈຢູ່ບໍ່ຢູ່ ວ່າໄປເອົາເງິນໄປມາໃສ ໄປຊື້ໂທລະສັບຫຼາຍແທ້ ວ່າບອກພໍ່ແມ່ແດ່ວ່າອ້າຍເອົາໃຫ້ ມີຜູ້ໃຫຍ່ໃຈດີເພິ່ນເອົາໃຫ້ ເພິ່ນກໍຕ້ອງຂໍຂອບຄຸນຫຼາຍໆເນາະ ຂໍໃຫ້ເພິ່ນຢູ່ດີມີແຮງ ອາຍຸໝັ້ນຂວັນຍືນ ໂຊກໝານລ່ຳລວຍ ເດີນທາງໄປໃສມາໃສ ຂໍໃຫ້ແຄ້ວຄາດປອດໄພເນາະພີ່ນ້ອງເນາະ. ເອົານ້ອງປາຊີ ອ້າຍກໍຊິໃຫ້ນ້ອງປາຊີຄືກັນ ແຕ່ວ່ານ້ອງປາຊີຊິໄດ້ອັນນີ້ເອົາໄວ້ຊື້ຢູ່ຊື້ກິນປັນນ້ອງກິນເດີ. ແລ້ວອາເສັງເດ້? ອາເສັງໃຫ້ໄປເລີຍເດ້ ໃຫ້ໄປກ່ອນໜ້ານັ້ນເລີຍເດ້ ອາເສັງກໍໄດ້. ນີ້ແຫຼະ ອັນນີ້ກໍຄືອັນສ່ວນຫຼາຍບ່າວເພີນໃຫ້ນ້ອງໆມາຫຼິ້ນນຳກໍບໍ່ໄດ້ເສຍຫຍັງເນາະຊີເນາະ ບໍ່ໄດ້ເສຍຫຍັງ. ສ່ວນຫຼາຍບ່າວເພີນມາຫຼິ້ນນຳນ້ອງ ບໍ່ມີອັນໃດກໍໜຶ່ງ ບາງເທື່ອກໍຊື້ເຄື່ອງຊື້ຂອງມາຝາກ ບໍ່ເປັນເຂົ້າຕົ້ມຂະໜົມ ບໍ່ເປັນອັນຂອງຢູ່ຂອງກິນ ກໍຊື້ເປັນພວກໄຂ່ພວກຫຍັງ ບ່າວເພີນກໍມາມ່າປາກະປ໋ອງ ເພິ່ນກໍຊື້ມາໃຫ້ ຍື່ນໃຫ້ນ້ອງໆ ມີແຕ່ເຮັດປັນກິນ ບໍ່ວ່າຈະເປັນຫຍັງແຕ່ລະຢ່າງ ເພິ່ນຊື້ປັນກິນໝົດ. ແລ້ວກໍບ່າວເພີນກໍໄດ້ໃຫ້ເງິນນ້ອງ ແຕ່ວ່າບ່າວເພີນບໍ່ຄ່ອຍໄດ້ຖ່າຍໃຫ້ເບິ່ງ ບໍ່ຄ່ອຍໄດ້ໃຫ້ເຫັນຊື່ໆ ເບື້ອງຫຼັງ. ຫຼາຍໆຄົນກະບໍ່ໄດ້ເຫັນເບື້ອງຫຼັງ ກະຄິດແຕ່ວ່າບ່າວເພີນມາຫາຜົນປະໂຫຍດຈາກນ້ອງໆແບບນັ້ນແບບນີ້ ແລ້ວກະຫຼາຍໆຄົນມັກຊິມາເວົ້າກັບ ມາບອກບ່າວເພີນວ່າ ບ່າວເພີນບໍ່ຄ່ອຍໄດ້ໄປຫາຄົນນັ້ນຄົນນີ້ ບ່າວເພີນບໍ່ໄດ້ໄປເນາະ ບ່າວເພີນເວົ້າບ່ອນໝົດເລີຍ ບ່າວເພີນຄ້ານໄປພີ່ນ້ອງເອີຍ ບ່າວເພີນນັ້ນ ບ່າວເພີນຄ້ານໄປ ບ່າວເພີນຢາກໄປທຳມະຊາດພຸ້ນຫຼາຍກວ່າ ເພາະວ່າບ່າວເພີນໄປແລ້ວມັນເຈີແຕ່ດຣາມາຫຼາຍໂພດ. ອ້າຍໄປຫາແນວແບບນີ້ນະ ໄປຖ່າຍນ້ອງໆແບບນີ້ນະ ເຈີດຣາມາ ມີແຕ່ດຣາມາ ເວົ້າໃຫ້ອ້າຍຫຼາຍ ກໍເລີຍມັນບໍ່ມີກຳລັງໃຈນະ ບໍ່ຮູ້ວ່າເຮັດໄປເພື່ອຫຍັງແບບນີ້ນະ. ທັງທີ່ເຮົາເຮັດໄປ ເຮົາກໍບໍ່ໄດ້ໄດ້ຫຍັງພໍປານໃດນະ ເຂົາເຈົ້າຄິດແຕ່ວ່າເຮົານີ້ໄດ້ຫັ້ນໄດ້ນີ້ ໄດ້ຫຼາຍຫັ້ນນະ. ຢາກໄດ້ຕີນໄກ່ ພໍເຂົ້າໃຈເປັນບາງຄຳ. ເອົາອີກແມ່ ເອົາມົວ ເອົາອີກ ເອົາອີກຕີນໜຶ່ງນີ້. ມັນກໍເລີຍບໍ່ມີກຳລັງໃຈທີ່ຢາກເຮັດໃຫ້ບ່າວເພີນນັ້ນໄປຕໍ່. ທີ່ຈິງແລ້ວບ່າວເພີນກໍຢູ່ເຮືອນຢູ່ຊານ ບ່າວເພີນກະບໍ່ແມ່ນເວົ້າປະໝາດ ບໍ່ແມ່ນເວົ້າດູຖູກ ບໍ່ແມ່ນເວົ້າອັນນັ້ນດອກພີ່ນ້ອງ. ບ່າວເພີນກໍພໍມີຢູ່ມີກິນຢູ່. ຖາມວ່າບ່າວເພີນມີພາລະບໍ່? ບ່າວເພີນກໍມີຄືກັນ. ມີເງິນ ມີຄວາມຈຳເປັນທີ່ຕ້ອງໃຊ້ບໍ່? ບ່າວເພີນກໍມີຄວາມຈຳເປັນຄືກັນ ມີພາລະຄືກັນ. ຖາມວ່າບ່າວເພີນນັ້ນເຖິງຂັ້ນແບບຂັດສົນບໍ່ ຂາດເຂີນບໍ່? ກໍບໍ່ໄດ້ເຖິງຂັ້ນນັ້ນ ປະມານນັ້ນນະພີ່ນ້ອງ. ບ່າວເພີນເຮັດໄປແລ້ວມັນບໍ່ມີກຳລັງໃຈເຮັດ ເພາະວ່າມັນມີແຕ່ແນວບັ່ນທອນຈິດໃຈ ບ່າວເພີນກໍເລີຍບໍ່ຢາກຄ່ອຍຢາກເຮັດປານໃດ. ທີ່ຈິງແລ້ວບ່າວເພີນກໍໄປຫານ້ອງໆ ຫຼາຍໆຄົນເຂົາເຈົ້າກໍໂທມາແຊັດມາບອກໃຫ້ບ່າວເພີນໄປຫຼິ້ນນຳ ເພາະວ່າການທີ່ບ່າວເພີນໄປຫາ ບ່າວເພີນບໍ່ໄດ້ເຄີຍເອົາຄວາມລຳບາກ ບໍ່ໄດ້ເຄີຍເອົາຄວາມຫຍຸ້ງຍາກໄປຫານ້ອງໆ. ບ່າວເພີນໄປກໍ ບ່າວເພີນກໍຕ້ອງຖາມກ່ອນວ່ານ້ອງໆ ອັນ ສະດວກບໍ່ ວ່າງບໍ່ ເຕັມໃຈບໍ່ ຈິງໃຈບໍ່ ຢາກໃຫ້ໄປຫຼິ້ນນຳແບບນັ້ນແບບນີ້. ບ່າວເພີນໄປ ບ່າວເພີນກໍມີຂອງຕ້ອນຂອງຝາກ ມີແຕ່ສ່ວນຫຼາຍຄົນທີ່ຫຼິ້ນນຳບ່າວເພີນ ສ່ວນຫຼາຍຊິບໍ່ເຄີຍ ບໍ່ມີໃຜນະທີ່ຊິເສຍປະໂຫຍດຍ້ອນບ່າວເພີນນະ ສ່ວນຫຼາຍໄດ້ຜົນປະໂຫຍດໝົດ. ບ່າວເພີນກໍດີໃຈທີ່ນ້ອງໆໄດ້ ຄືຫຼາຍໆຄົນມາຄອມເມັນ ມາຄິດຄວາມ ສະແດງຄວາມຄິດເຫັນວ່າບ່າວເພີນໄດ້ 70 ເປີເຊັນ ນ້ອງໆໄດ້ແຄ່ 20 ເປີເຊັນ 30 ເປີເຊັນ. ຄິດໃໝ່ເດີ ໃຫ້ໂອກາດຄິດໃໝ່ ໃຫ້ໂອກາດຄິດໃໝ່ເນາະ. ບ່າວເພີນບໍ່ໄດ້ແມ່ນ ກໍບ່າວເພີນກໍບໍ່ໄດ້ຢາກເວົ້າດອກ ອັນນີ້ກໍຊິເປັນເວົ້າເທື່ອສຸດທ້າຍ ແລ້ວກໍຊິບໍ່ເວົ້າອີກເລື່ອງແບບນີ້ນະ ເພາະວ່າບ່າວເພີນບໍ່ຄ່ອຍຢາກເວົ້າ ແລ້ວກໍບໍ່ຄ່ອຍຢາກນັ້ນ ດີຫຼືບໍ່ດີກໍໃຫ້ທຸກຄົນນັ້ນທີ່ເບິ່ງບ່າວເພີນ ຕິດຕາມບ່າວເພີນ ຕັດສິນໃຈເອົາເອງ. ຕັດສິນໃຈເອົາເອງ ຖ້າຄິດວ່າບ່າວເພີນບໍ່ດີກໍບໍ່ເປັນຫຍັງ ຖ້າຄິດວ່າດີແລ້ວບ່າວເພີນກໍສາທຸເນາະ ດີໃຈທີ່ເຂົາເຈົ້າ ອັນ ມອງເຫັນຄວາມຕັ້ງໃຈຂອງບ່າວເພີນ. ກໍບໍ່ໄດ້ມີຫຍັງຫຼາຍ ກໍມີແຕ່ສ່ຳນີ້ແຫຼະພີ່ນ້ອງ ທີ່ບ່າວເພີນຢາກເວົ້າປັນຟັງ. ຫຼາຍໆຄົນທີ່ເຂົາເຈົ້າບໍ່ໄດ້ເຫັນນຳເຮົາ ບໍ່ຮູ້ຈັກນຳເຮົາລະ ຄິດເອົາແຕ່ຊິຄິດ ເຮົາກໍບັດເອົາຄອມເມັນເຂົາເຈົ້າມາໃສ່ໃຈນະ ທັງທີ່ເຮົາບໍ່ຢາກໃສ່ໃຈກໍໄດ້ຫັ້ນນະ ເຮົາຈະປ່ອຍຜ່ານກໍໄດ້ ເຮັດໃຫ້ສາມັນເຫັນແລ້ວເດ້. ອ້າຍເຮົາເປັນຄົນມັກຕອບຄອມເມັນເດ້ ແລ້ວບາງສິ່ງບາງຢ່າງທີ່ຄອມເມັນແບບໜັກໜາເກີນໄປ ເວົ້າໃຫ້ນ້ອງໆຫຼາຍເກີນໄປ ອ້າຍກໍລົບຖິ້ມ ເພາະວ່າອ້າຍຢ້ານຊິເຈົ້າໄປເຫັນ ເພາະວ່າຊິເຈົ້າກໍມັກໄປເບິ່ງຄລິບຕົວເອງເນາະ. ບາງເທື່ອອ້າຍກໍລົບຖິ້ມໄດ໋ ຫຼາຍກັບບາງເລື່ອງອ້າຍກໍບໍ່ເວົ້າປັນຟັງ ເພາະວ່າເວົ້າໄປແລ້ວມັນບໍ່ສ້າງສັນ ມັນບໍ່ສົ່ງຜົນດີ ມັນບໍ່ມີເປັນປະໂຫຍດຫັ້ນນະ. ອ້າຍກໍສ່ວນຫຼາຍອ້າຍກໍຊິເວົ້າແຕ່ແນວທີ່ມັນດີໆຫຼາຍກວ່າ ອັນໃດທີ່ມັນບໍ່ດີກໍບໍ່ມາເວົ້າ ມັນເສຍສຸຂະພາບຈິດ ໃຫ້ອ້າຍເສຍຄົນດຽວກໍພໍ ໃຫ້ອ້າຍຄິດຄົນດຽວກໍພໍ. ນ້ອງໆຫັ້ນ ອັນນັ້ນ ເອົ້າ ຊົນແກ້ວ ອາເສັງເດ້ ໝົດລະ ເຢັນແມ່ອາເສັງເນາະ ເພາະວ່ານ້ອງໆກໍຊິກັບເມືອເຮັດວຽກເຮັດງານແລ້ວ ນ້ອງປາໃຈກໍຕ້ອງເມືອໜຶ້ງເຂົ້າໜຶ້ງນ້ຳແລ້ວ ເປັນເອື້ອຍກົກໝູ່ແລ້ວບັດນີ້ ປາຕິງບໍ່ຢູ່ແລ້ວເດ້. ອາເສັງກໍບໍ່ໄດ້ເຮັດເຂົ້າແລງແລ້ວເນາະ ອີ່ມແລ້ວເນາະ. ຕ້ອງຖາມນ້ອງວ່ານ້ອງຊິກິນເຂົ້າອີກບໍ່ ນ້ອງບໍ່ກິນແລ້ວກໍແລ້ວ. ຄັນນ້ອງກິນແລ້ວກໍໄດ້ເຮັດໃຫ້ນ້ອງ ຫາໃຫ້ນ້ອງກິນ. ເອີ ລືມ ຄືບໍ່ເອົາເຂົ້າມາກິນບໍ່? ເອົາແມ່ນ້ອງປາຊີກິນແມ່ບັດນີ້ນະ ກິນໂລດ. ກິນລະ ບໍ່ກິນລະ ຍັງເຫຼືອຫຼາຍບໍ່ຢູ່ໝໍ້? ເຈົ້າບໍ່ຢາກເອົາເມືອຝາກນ້ອງເຈົ້າເຕ? ມີຖົງໃສ່ບໍ່? ບໍ່ມີ. ເອີ ມີຖົງລະຫາຖົງເອົາເມືອຝາກນ້ອງນະ. ໂອ້ ມັນຍັງຫຼາຍຢູ່ ເອົາໄປຝາກນ້ອງເດ້ ເອົາໄປ ບັດນ້ອງກິນ ຫາຖົງໃສ່. ບໍ່ມີເນາະ ຫາຖົງ ຖົງອັນໃດ ຖົງອັນໃດໜຶ່ງຖົງ. ເອົາເສື້ອມາ ຄືສະໄໝໃດເຮົາໄປເກັບໝາກມ່ວງນະ ເອົາເສື້ອໄປເກັບຫຍັງກະແຕ່ຍາດໝູ່ໄດ້. ຄືຝົນຊິຕົກນີ້ແຫຼະເນາະ ຄືຝົນຊິຕົກນີ້ແຫຼະ ບັນຍາກາດແບບນີ້. ມັນກະເປັນແນວນີ້ເດ້. ມັນເປັນແນວນີ້ຕະຫຼອດເນາະ ຍາມຝົນມາແລ້ວບ້ານຫ້ວຍແກ້ງນີ້ຕັ້ງເປັນແນວນີ້. ບໍ່ ບໍ່ຄ່ອຍມີແດດເນາະ. ມັກເດ້ ອ້າຍມັກແບບນີ້ລະຄັກ ບໍ່ຄືບ້ານອ້າຍຮ້ອນ ຄຳມ່ວນພຸ້ນນະ. ແຕ່ວ່າຍາມຝົນມັນກໍຄືກັນ ມັນກໍເປັນແບບນີ້ ແຕ່ວ່າອາກາດມັນບໍ່ຄືແນວນີ້ ອາກາດທາງນີ້ຊິເຢັນກວ່າ ກໍອີກແບບໜຶ່ງ ກໍຄັກອີກແບບໜຶ່ງ ຄົນລະແນວ. ປີໜ້າອາດຈະໄດ້ເມືອອີກປີໜ້າ ແຕ່ວ່າໜ້າຈະເປັນເມືອແບບສົງການຕິປີໜ້ານີ້ ເພາະວ່າສົງການຢູ່ນີ້ອ້າຍບໍ່ເຄີຍໄດ້ຫຼິ້ນຈັກເທື່ອ ບໍ່ໄດ້ຫຼິ້ນສົງການ ອ້າຍຊິມາຫຼິ້ນບ້ານອ້າຍກ່ອນປີໜ້າ. ປີໜ້າເຮົາໄປເນາະ. ປີໜ້າເຮົາໄປເນາະ ເສັງເນາະ. ປີໜ້າເຮົາເມືອເດືອນ 5 ກໍພໍດີ ອ້າຍຟາມກໍເມືອນຳໄດ້. ອ້າຍກໍຢາກເມືອຄືກັນ ເມືອກິນປາ ເມືອກິນເຂົ້າປ່າ. ເມືອຮອບນີ້ຊິບໍ່ເຮັດຫຍັງ ຊິໄປຫາຄວາມສຸກໃສ່ຕົວເອງກ່ອນ ໄປກິນເຂົ້າປ່າ ຢາກເຮັດແນວທີ່ຢາກເຮັດຫັ້ນນະ ຢາກເຮັດ ຢາກໄປແນວທີ່ຢາກໄປຫັ້ນນະ. ມັນພັດບໍ່ແນວນັ້ນເດ້ ມັນພັດມີແຕ່ເວລາມັນຈຳກັດຫັ້ນນະ ຄັນໄດ້ເມືອແຕ່ລະເທື່ອກໍໄດ້ ເວລາມັນຈຳກັດຕະຫຼອດ. ດຽວຖ້າເຮົາຕັ້ງໃຈເມືອ ເມືອຫຼິ້ນແຕ່ບ້ານນັ້ນ ໜ້າຈະມີເວລາຫຼາຍຢູ່ ເຮົາຢາກມາຍາມໃດກໍໄດ້. ອັນນີ້ເຮົາເມືອ ເຮົາໄປພຸ້ນມາພີ້ເດ້ ມັນກໍເລີຍອັນນັ້ນ. ຍັງ ເອົາ ພໍແລ້ວເຕະ ບໍ່ກິນແລ້ວເຕະ. ອີ່ມແລ້ວເນາະ. ຕັກຈັກໂມງແລ້ວຕອນນີ້ເສ? ແຍກຍ້າຍໄດ້ບັດນີ້ເນາະ ຫຼືເຈົ້າຊິເມືອເລີຍບໍ່? ຊ່ອຍນ້ອງອາເສັງ ໃຫ້ນ້ອງອາເສັງມ້ຽນເອງກໍໄດ້. ເພາະວ່ານ້ອງອາເສັງເມືອເຮືອນອ້າຍນະ ປ່ອຍໃຫ້ແຕ່ອ້າຍມ້ຽນ. ອັນນີ້ກໍເວົ້າຫຍອກກັນຊື່ໆເດີ ກໍບໍ່ເປັນຫຍັງ. ບ່າວເພີນເຮັດໄດ້ ບ່າວເພີນບໍ່ໄດ້ເປັນຄົນນັ້ນວ່າຊິໄປອັນນັ້ນກັບນ້ອງ ນ້ອງມາຫຼິ້ນມາກິນ ແລ້ວກໍເລັກໆນ້ອຍໆ ລ້າງຖ້ວຍລ້າງຈານເປັນໜ້າທີ່ຂອງອ້າຍຢູ່ແລ້ວ. ສ່ວນຫຼາຍອ້າຍລ້າງຖ້ວຍລ້າງຈານຢູ່ເຮືອນ ອ້າຍເຮັດຢູ່ເຮັດກິນປັນນ້ອງໆກິນ. ຄົນມົ້ງບໍ່ມີໄດ້ແບບນີ້ເນາະ ຜົວຊິເຮັດໃຫ້ກິນ ໃຫ້ລູກໃຫ້ເມຍກິນ ເຮັດໃຫ້ແຂກໃຫ້ໝູ່ໃຫ້ຄູ່ມາຫຼິ້ນຢູ່ເຮືອນກິນເນາະ ຫາຍາກເນາະ ມີແຕ່ຫາຍາກ. ເອົາ ໝາກມີຫຍັງ? ໂອ້ ໝາກມີຝ້າຍ ໝາກມີຝ້າຍເດ້ນີ້. ໝາກມີພາສາບ້ານເຈົ້າເອີ້ນຫຍັງ? ເອີ້ນໝາກມີຄືກັນບໍ່ ຫຼືເອີ້ນຄົນລະແນວ? ເວົ້າແນວໃດນ້ອງປາໃຈ? ບໍ່ຮູ້ ອາດຈະວ່າມີ ໝາມີ ໝາມີ ໝາມີຄືເອີ້ນແມ່ ຄົນຝຣັ່ງເຂົາເອີ້ນແມ່ ເອີ້ນໝາມີ ເຄີຍໄດ້ຍິນບໍ່? ແມ່ນບໍ່ ອາເສັງ? ຊິເຈົ້າເອີ້ນໝາມີແຕ່ ໝາມີ ອັນພາສາອັງກິດນີ້ແມ່ໃດ໋. ແມ່ນໆ ໝາມີນີ້ ແດັດດີ້ ໝາມີ ແດັດດີ້ລະພໍ່ ໝາມີລະແມ່ ແຕ່ວ່າເຂົາເຈົ້າເອີ້ນອັນໝາກມີ ໝາມີ. ຫວານໄດ້ກິນໄໝ? ໄດ້ບໍ່ຖົງຢາງ? ບໍ່ມີ ເຈົ້າເກືອບນ້ຳກ້ອນແນ່ ເອົາໄຂ່ຕັກໄປ ຈັ່ງໄດ້ສະດຸດລົມ ຍົກແກງໄປກັນຄັກ. ຫວານຄັກເລີຍ ບໍ່ກິນບໍ່? ປາດກະຕຸກນີ້ ຫັ້ນ ປາດກະຕຸກນີ້ໃສ່ແນວນີ້ ເທ່ຕິ ຊິເປັນຫຍັງ? ສະກາໄດ້ ຊິກາຈັບເມືອບໍ່? ຊິເປັນຫຍັງ? ໃຜຊິຮູ້? ບໍ່ມີໃຜຮູ້ດອກ. ປາດກະຕຸກ ເອົາມີດມາໃຫ້ອ້າຍ ອ້າຍຊິປາດໃຫ້. ມາ ເອົາມີດແຫຼມເຈົ້າມາ. ແລ້ວແຕ່ງານເຈກັນເຈ ນີ້ໃສ່ກະຕຸກນີ້ເມືອນີ້ ງານເຈກັນຫຼັງເຈົ້າ ເມືອປັນນ້ອງກິນ. ດົນໆອ້າຍມາເຮັດປັນກິນ. ເອົາໄປແລ້ວໃສ່ໃນເສື້ອ ໃສ່ໃນເສື້ອວ່າຊັ້ນ. ບໍ່ຕ້ອງປາດໃຫ້ມັນຊອດເອົາເນາະ ໃຫ້ມັນແບບນີ້ເອົາເນາະ. ປິດໄວ້ໜ້ອຍດຽວ. ເອົາ ລ້າງນ້ຳກ່ອນ ມັນຊິກິ່ນເປັບຊີ. ສັກໜ່ວຍໜຶ່ງ ສົມມຸດກິນຂ້າວ ແລ້ວບໍ່ໄດ້ຄ່ອຍບໍ່ເປັນຄົນ ຄັນແມ່ນເອື້ອຍລະບໍ່ອາຍ ບໍ່ອາຍ ຂອງຢູ່ຂອງກິນເຮົາບໍ່ຕ້ອງໄປອາຍດອກ. ຄັນເຮົາອາຍນີ້ ລະຫວ່າງອົດກັບອາຍນີ້ ເຈົ້າຊິເອົາຫຍັງ? ເອົາອົດ. ໂອ້ໂຫ ບໍ່ແມ່ນ ລະຫວ່າງໄດ້ກິນອີ່ມທ້ອງກັບອາຍ ເຈົ້າຊິເອົາຫຍັງ? ອາຍ. ເອົາກິນອີ່ມທ້ອງບະ? ອັນນີ້ນ້ອງບອກວ່າເອົາກິນອີ່ມທ້ອງ ເພາະວ່າຈັກຊິອາຍເຮັດຫຍັງເນາະ ຂອງກິນ. ຖ້າເຈົ້າສົມມຸດວ່າອາຍແລ້ວມາຮອດເຮືອນເລີຍ ແລ້ວຫິວເຂົ້າຢາກເຂົ້າແບບນີ້ນະ ບໍ່ຕ້ອງໄປສົນໃຈດອກ. ຂໍເຮົາໄດ້ຢູ່ໄດ້ກິນກໍພໍ ບໍ່ຕ້ອງໄປອາຍຫຼາຍ. ເຈົ້າຄິດຖືກແລ້ວ. ອາເສັງນີ້ສັກສີມາກ່ອນແລ້ວເນາະ ອາຍແລ້ວເນາະ ອາເສັງເນາະ. ບໍ່ກ້າຫິ້ວເມືອບໍ່ອາເສັງ? ມັນຄືຂອງກິນ ບໍ່ແມ່ນ ບໍ່ຕ້ອງອາຍດອກເວລາກິນ. ກິນອີ່ມຈັ່ງອາຍ. ເອົາສອງຢ່າງມານຳເດີ. ໂອເຄ ອ້າຍຊິຈື່ໄວ້ເດີ ມາເທື່ອອ້າຍຊິເອົາຖົງມາພ້ອມ. ນ້ອງບໍ່ຊີເຂົ້ານະ. ບໍ່ແລ ເຂົາເຈົ້າກໍບໍ່ກ້າແລ້ວເນາະ ມາຫຼິ້ນນຳໝູ່ ມາກິນນຳໝູ່ ພັດຊິເອົາຖົງຢາງມາໃສ່ເມືອເນາະ ປາຊີເນາະ ກໍອາຍແຫຼະ. ເອົາໄວ້ອ້າຍມາກ່ອນ ອ້າຍມາເທື່ອໜ້າ ອ້າຍຊິຮູ້ວ່າມັນຕ້ອງເຫຼືອ ອ້າຍຊິເອົາຖົງຢາງມານຳ. ໂອ້ ອີນີ້ ເພາະວ່າເຈົ້າອາເສັງຄິດໃນໃຈ ເຮົາກໍບໍ່ຮູ້ວ່າເຂົາຄິດແນວໃດເນາະ ອັນມາກິນນຳ ໂອ້ ແລ້ວຍັງເອົາຖົງຢາງມາໃສ່ເມືອກິນອີກ ເຂົາວ່າ. ອັນນີ້ກໍຄືຄວາມຄິດ ເອົາມາກ່ອນນະ ໃນຫົວເນາະ ສຽງໃນຫົວ. ເອົາ ເຈົ້າຕ້ອງການບໍ່? ເອີ ເອົານ້ຳໃສ່ລະບາດນີ້ ໄດ້ຕອນແລ້ວກໍເອົານ້ຳໃສ່ລະ. ມັນເຢັນແລ້ວ ນ້ຳມັນເຢັນແລ້ວ ໃສ່ໄດ້ຢູ່ດອກ. ບ່າວເພີນຮູ້ໄດ້ ອັນຄົນຊິຄອມເມັນຫຍັງນີ້ ຊິຄອມເມັນວ່າຂອງຮ້ອນຈະໄປໃສ່ຂວດພລາສຕິກ ມັນເກີດປະຕິກິລິຍາບາງຢ່າງ. ດັກໄວ້ກ່ອນ ດັກໄວ້ກ່ອນ. ແຕ່ຈິງແລ້ວມັນກໍບໍ່ໄດ້ຮ້ອນແຮງປານໃດດອກ. ມັນບໍ່ມີຖົງເດ້ ຈຳເປັນ ມັນກໍມີຄ່າສ່ຳກັນແລ້ວກັບຖົງພລາສຕິກ. ເອີ ຖືເມືອແບບນີ້ແຫຼະ ນີ້ ນີ້ເດ້. ເທເນາະ ເທປະ ກົດຕຶງເລີຍເນາະ. ເປັບຊີເດີນີ້ ເອົາໄປຝາກນ້ອງ. ອ້າຍເຈົ້າກໍຢູ່ເຮືອນບໍ່? ບໍ່ຢູ່ເຕ ເຫຼືອແຕ່ນ້ອງເນາະ ຢູ່ກັບນ້ອງສອງຄົນ. ໂອເຄ. ໝາກມີ້ຝ້າຍ ບ້ານອ້າຍເອີ້ນນະ. ແຕ່ຈິງເຂົາເຈົ້າເອົາໝາກມີ້ໜັງຫັ້ນລະມາປູກ ແລ້ວມັນບໍ່ເປັນໜັງ ມັນລະກາຍເປັນຝ້າຍຫັ້ນນະ. ໝາກມີ້ໜັງ ແລ້ວເຂົາເຈົ້າບອກວ່າເວລາຊິປູກໝາກມີ້ໜັງຕ້ອງເອົາອັນປູກໝົດເລີຍ ບໍ່ຕ້ອງໄປແກະໃນມັນອອກ ບໍ່ຕ້ອງແກະນວນມັນອອກຫັ້ນນະ. ເອົານວນມັນມາແບບນີ້ນະ ໄປປູກໝົດນີ້ ມັນຊິເປັນໜັງ. ສາມອ້າຍນ້ອງລະວະ ອາມົວ ອັນໜຶ່ງຜູ້ຍິງ ອັນໜຶ່ງຜູ້ຊາຍເດ້ ກໍບໍ່ຄືກັນແຫຼະ ກໍຄ້າຍໆຢູ່. ຜູ້ຍິງຄືແມ່ເນາະ. ອາຫົວເດ້ຄືໃຜ? ຄືຜູ້ດຽວ. ຄືໃຜ? ຄືປາໄດ້. ແກ້ມບ້ອງຄູ່ຄົນເລີຍເນາະ ຄອບຄົວອາເສັງເນາະ ແກ້ມບ້ອງນີ້ນະ ແກ້ມບຸມ ຄົນໄທເອີ້ນແກ້ມບຸມ ນ້ອງແກ້ມບຸມ. ຈະມີອັນປາໄດ້ມີສອງຂ້າງເນາະ ປາໄດ້ໃຫຍ່ຂະໜາດເລີຍ. ສອງເດ້ເນາະ ປາໄດເນາະ. ແກ້ມບ້ອງນີ້ໄດ້ແມ່ບໍ່? ໄດ້ມານຳແມ່ແມ່ນບໍ່? ຂ້າງດຽວ ແຕ່ວ່າບໍ່ຍິນກໍເຫັນຂອງປາໄດ ມັນໃຫຍ່ ຂອງອາເສັງ ເວລາຍິ້ມຈັ່ງເຫັນ. ອັນບັດນ້ອງ ອັນປາໃຈບັດຄືແມ່ເນາະ ກັບນ້ອງສາວລາວອີກຄົນໜຶ່ງອະຄືແມ່ ແຕ່ວ່າປາຕິງອະຄືພໍ່ ປາຕິງອະໜ້າມົນເນາະ ຄືແມ່ລາວໄດ໋ ແມ່ລາວກໍໜ້າແຫຼມນ້ອຍໆ ຄົມໆ ແບບນີ້ແຫຼະ. ອັນນ້ອງປາຊີເດ້ຄືໃຜ? ປາຊີຄືແມ່ ຄືແມ່ແທ້. ຈັກແລ້ວ ອ້າຍກໍບໍ່ຄ່ອຍໄດ້ເຫັນແມ່ລາວ ສ່ວນຫຼາຍເຫັນແຕ່ພໍ່. ຄືແມ່ເນາະ. ໂອລະນໍ ຜູ້ສາວເຈົ້ານັ້ນລະມາຄືງາມແທ້ ຄິດວ່າໄດ້ແນວແມ່ ຄືແມ່ເຈົ້າກໍໄດ້ແນວພໍ່. ແຕ່ວ່ານ້ອງຊາຍລາວຫັ້ນຄືພໍ່ເນາະ ນ້ອງຊາຍເຈົ້າສອງຄົນນັ້ນນະ ໄປທາງພໍ່ເບິດ ເດັກນ້ອຍຜູ້ຊາຍ. ໄປ ແຍກຍ້າຍ ມັນຄ່ຳມັນມືດ ນ້ອງໆ ຊິມາເຮັດວຽກ ດຽວແມ່ດ່າ ບໍ່ດ່າດອກເນາະ ໄດ້ເງິນຫຼາຍປານນັ້ນແມ່ບໍ່ຮ້າຍດອກເນາະ ຄັນແມ່ຮ້າຍແລ້ວເອົາເງິນຍື່ນໃຫ້ລາວເບິ່ງເດີ. ເວົ້າຢອກເວົ້າຫົວ. ແຊບ ແຊບ ບໍ່ໄດ້ກິນກໍແຊບ. ມັນບໍ່ມີອັນໃສ່ລະເດ້ ເອົາສ່ຳນັ້ນແຫຼະ ໄດ້ແລ້ວ. ໄປ ກັບໄດ້ເລີຍ ບາຍບາຍ ແລ້ວເຈີກັນໃໝ່.